ຄືໜີປານ້ອງ ປ່ອຍໃຫ້ເຈົ້າເປັນສາວມືສອງ. ອ້າຍເຫັນນ້ຳຕານ້ອງຕ້ອງມາເຊັດໃຫ້ ມີຂອງດີບໍ່ຮູ້ຮັກສາ ເຈົ້າຄືຖິ້ມຄືປະ ບໍ່ຮັກສາໄວ້ ອ້າຍມາເຫັນຈຶ່ງເປັນຄົນຫົວໃຈ. ເຖິງແມ່ນນ້ອງຜ່ານສາຍ ແຕ່ອ້າຍບໍ່ແຄ ມັນບໍ່ເຈື່ອນຄືຕາຝັ່ງເຊ ມັນບໍ່ເພຄືດັ່ງຄັນແທ ອ້າຍຊິເອົາຮັກແທ້ແຊ່ໃຫ້ກິນ. ເລື່ອງຜ່ານສາຍອ້າຍບໍ່ຖືສາ ຢູ່ທີ່ວ່າເຮົາເຂົ້າໃຈກັນ ມາຮ່ວມໃຈສ້າງຝັນໃຫ້ມັນຮັ່ງມີ. ຕໍ່ໄປນີ້ມີ ຄວາມ ເອົາເນາະ ທັກທາຍສະບາຍດີມິດຮັກແຟນເພງ ແລະ ແຟນລາຍການທຸກໆທ່ານເນາະ. ເປັນຄຳສຸດ ທ້າຍ ເອົາເນາະ ຂໍຕ້ອນຮັບທ່ານເຂົ້າສູ່ລາຍການບ່າວພອນ Channel ເດີ ພໍ່ແມ່ພີ່ນ້ອງເນາະ. ແຕ່ອ້າຍບໍ່ແຄ ເອົາເນາະ ເພິ່ນວ່າລາຍການຍຸກໃໝ່ວ່າຊັ້ນ. ເອົາເນາະ ແລະ ຕອນນີ້ຮັບດຳເນີນລາຍການໂດຍບ່າວພອນເນາະ ອາດຈະຢູ່ນຳກັນ ຫຼືວ່າຈະຢູ່ກັບບ່າວພອນເປັນປະຈຳ ເປັນປະຈຳເນາະ ທຸກໆວັນເນາະ ແຕ່ວັນຈັນຈົນຮອດວັນອາທິດ ພີ່ນ້ອງເດີ. ມີຂອງດີບໍ່ຮູ້ ເລີ່ມແຕ່ເວລາ 20 ໂມງຮອດ 21 ໂມງ 00 ເດີພີ່ນ້ອງເດີ. ຢູ່ນຳກັນ 1 ຊົ່ວໂມງເຕັມໆເລີຍເນາະພີ່ນ້ອງເນາະ ທີ່ມາມອບສຽງໂອ້ ສຽງລຳ ສຽງເພງໃຫ້ພີ່ນ້ອງໄດ້ຟັງນຳກັນເນາະ ແລ້ວກະ ຫອບເອົາຄວາມມ່ວນຄວາມຊື່ນເນາະ ມາຕ້ອນພໍ່ແມ່ພີ່ນ້ອງໄດ້ຟັງນຳກັນເລີຍເນາະ. ມັນບໍ່ເຈື່ອນຄືຕາຝັ່ງເຊ ມັນບໍ່ເພ ເອົາເນາະ ກະທັກທາຍສະບາຍດີກັນອີກເທື່ອໜຶ່ງເດີ ບໍ່ວ່າແຕ່ແມ່ຄ້າຊາວຂາຍ ກຳມະກອນແບກຫາມສາມລໍ້ ຊາວໄຮ່ຊາວນາເນາະ ບໍ່ຖືສາ ຢູ່ທີ່ວ່າເຮົາເຂົ້າໃຈກັນ ແລະກະຊາວກະສິກອນພ້ອມເດີ ພໍ່ແມ່ພີ່ນ້ອງເນາະ. ໃຫ້ມັນຮັ່ງມີ ຕໍ່ໄປນີ້ມີ ເອົາ ຫຼືວ່າເປັນຄູອາຈານ ທະຫານ ຕຳຫຼວດ ເອົາໃສ່ໃຈ ເອົາເນາະ ຫຼືວ່າເປັນຄູອາຈານ ທະຫານ ຕຳຫຼວດ ນັກຮຽນນັກສຶກສາເນາະ ໂຊເຟີສາຍໃຕ້ສາຍເໜືອ ແລ້ວກະແທັກຊີເນາະ ແທັກຊີຢູ່ໃນນະຄອນຫຼວງ ກະວ່າກັນໄປເນາະພີ່ນ້ອງເນາະ. ອ້າຍບໍ່ໄດ້ແຄອະດີດຂອງນ້ອງ. ເອົາເນາະ ມາພົບພໍ້ກັບບ່າວພອນໃນມື້ນີ້ ກະຄືມື້ວັນສຸກທ້າຍອາທິດເນາະພີ່ນ້ອງເນາະ. ວັນສຸກວັນທີ 29 ເດືອນ 7 ເດີ ໃກ້ຊິສິ້ນເດືອນແລ້ວເນາະ ໃກ້ຊິເບິດເດືອນແລ້ວພີ່ນ້ອງເນາະ. ແລ້ວກະໃກ້ຈະເບິດອາທິດພ້ອມເດີ ວັນສຸກແລ້ວເນາະ. ເປັນຈັ່ງໃດເນາະ ຊື້ເລກຖືກບໍ່ເນາະ? ບ່າວພອນກະຄືວ່າບໍ່ຖືກຈັກເທື່ອເດີພີ່ນ້ອງເດີ. ຢ່າໄປຊື້ເນາະ ຢ່າໄປຫວັງລວຍກັບເລກກັບຫວຍເນາະ. ຄັນຖ້າວ່າໃຜຊື້ຖືກແລ້ວກະດີໄປ ກະໂຊກດີໄປເນາະ. ອ້າວ ຜູ້ທີ່ບໍ່ຖືກເດ້ເປັນຈັ່ງໃດເນາະ? ຖືກແມ່ກິນຕະຫຼອດ ຖືກຕະຫຼອດເລີຍ ຖືກແມ່ກິນ. ແຕ່ເຂົານັ້ນຕິພາກິນແອັບເປິ້ນ. ເອົານະ ມາພົບກັນໃນໄລຍະນີ້ ພວກເຮົາເນາະ ກະຢ່າລືມເນາະ ກະບໍ່ລືມຜູ້ອຸປະຖຳຄ້ຳຊູລາຍການຂອງເຮົາເນາະ ກະຄື ຢາແຄຣີມູຟເນາະ ກັບຢາແຄຊຸບເປີຄລີນເດີ. ຢາແຄຣີມູຟ ຢາແຄຣີມູຟນີ້ກະຄືຢາຂັດຢາງໝາກຕອຍເດີ ພໍ່ແມ່ພີ່ນ້ອງເນາະ. ແມ່ນໃຜໄປໃສມາໃສ ໄປທາງປູຢາງໃໝ່ໆເນາະ ແມ່ນໃຜລົດພາຍທີ່ບໍ່ສະອາດເນາະ ຕິດຢາງໝາກຕອຍຢູ່ ກະເອົາຢາເພິ່ນໄປໃຊ້ກະໄດ້ເນາະ. ແຕ່ງງານກັບເຂົາ. ອ້າຍຂາຍແຮງ ເຂົາຂາຍຄຳ ເອົາເນາະ ເຖິງວ່າມີຢາງໝາກຕອຍ ໄປຫຼິ້ນໄປທ່ຽວເນາະ ໄປຫາໝູ່ຫາຄູ່ ຫຼືວ່າໄປຫາສາວນ້ອຍສາວໃຫຍ່ເນາະ ກະວ່າກັນໄປເນາະ ຫຼືວ່າເປັນແທັກຊີ ທີມງານແທັກຊີເຮົາເນາະ ທີມງານແທັກຊີເຮົາໄປຮັບລູກຄ້າ ໂອ້ ລົດເປື້ອນ ລົດເປັນຮອຍດຳຮອຍແດງ ຮອຍແຫຼພ້ອມເນາະ. ເປັນຈັ່ງໃດເນາະ ບໍ່ມີຄວາມໝັ້ນໃຈ ຂາດຄວາມໝັ້ນໃຈເນາະ. ໂອ້ ລົດຄືເປັນຈັ່ງຊີ້ເນາະ ລົດຄືເປື້ອນແທ້ເນາະ. ເຈົ້າເລືອກຄົນຂາຍ ເອົາເນາະ ເປື້ອນແຮງກະເອົາຢາອັນນີ້ໄປສີດເດີ ຢາລ້າງຢາງໝາກຕອຍ ເພິ່ນວ່າ ສີດໃສ່ແລ້ວ ໂອ້ ຍ້ອຍໆ ອອກປານນ້ຳຕາ ນ້ຳຕາເມຍນ້ອຍນີ້ແຫຼະ. ເອົານະ ແມ່ນໃຜສົນໃຈຢາລ້າງຢາງໝາກຕອຍ ກະຕິດຕໍ່ຫາເພິ່ນໄດ້ເດີ. ເບີເພິ່ນກະຄື 0209447 ເນາະ 86306 ເດີ 94478306 ເນາະ. ແລະຊິຝາກເບີຢູ່ໃນກ່ອງຄອມເມັນໃຫ້ເດີ ພໍ່ແມ່ພີ່ນ້ອງເນາະ. ເນາະ ເພິ່ນຮັບສົ່ງທົ່ວປະເທດເດີ ພໍ່ແມ່ພີ່ນ້ອງເນາະ ແລະອີກຢ່າງເພິ່ນເກັບເງິນປາຍທາງພ້ອມເດີ ທົ່ວປະເທດເລີຍນະ. ເອົາເນາະ ແລ້ວກະຢາໂລແຄຊຸບເປີຄລີນເນາະ ຢາໂລແຄຊຸບເປີຄລີນນີ້ເປັນຢາຫຍັງນ້ອງບ່າວພອນເນາະ? ເອົາເນາະ ລົດໃຜ ລົດພາຍ ມີຂີ້ໝ້ຽງ ບໍ່ວ່າແຕ່ລົດໃຫຍ່ ລົດຈັກ ລົດຖີບ ຫຼືເຄື່ອງໃຊ້ເຄື່ອງຂອງສອຍເນາະ ຕາມບ້ານເຮືອນເນາະ ຕາມເຮືອນຊານກະວ່າກັນໄປເນາະ ທີ່ຕິດຂີ້ໝ້ຽງ ຂີ້ໝ້ຽງກາມ ຂີ້ໝ້ຽງເຂົາເນາະ ເອົາຫຍັງໄປຂັດໄປຖູກະບໍ່ອອກຈັກເທື່ອເນາະ ບ່າວພອນເນາະ. ຢາກໃຫ້ເຄື່ອງຂອງໃຊ້ ເຄື່ອງໃຊ້ຂອງເຮົາເນາະ ຄືລົດຄືລາງ ຢາກໃຫ້ສະອາດເຮັດແນວໃດເນາະ ບ່າວພອນເນາະ? ເອົາເນາະ ທາງບ່າວພອນກະແນະນຳໃຫ້ໃຊ້ຢາໂລແຄຊຸບເປີຄລີນນີ້ເນາະ. ເອົາວ່າພາສາເຮົາ ພາສາບ້ານເຮົາ ພາສາບ້ານນອກເຮົາກະຄືຢາຂັດຂີ້ໝ້ຽງເດີ. ພຽງແຕ່ສີດໃສ່ບາດດຽວກະຂີ້ໝ້ຽງກະລາຍອອກເບິດເລີຍເນາະ ຍ້ອຍຕັບ ຕັບ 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 ສ່ຳຫຍັງເນາະ ສ່ຳນ້ຳຕາເມຍຫຼວງເນາະ ທີ່ຜົວລອຍໄປຫາເມຍໃຫຍ່ເນາະ ໄປຫາເມຍນ້ອຍ. ໂອ້ ລະວ່າຫຼົງໆລືມໆເນາະ ເວົ້າເລື່ອງເມຍນ້ອຍເມຍໃຫຍ່ເນາະ ຫຼົງໆລືມໆ ຍ້ອນຫຍັງ ຍ້ອນບ່າວພອນບໍ່ເຄີຍເນາະ. ເອົາເນາະ ແລ້ວກະບໍ່ລືມເດີພີ່ນ້ອງເນາະ ລອງເປີດໃຈໃຊ້ລອງເບິ່ງ ຖ້າວ່າລົດໃຜເປື້ອນເນາະ. ເອົາເນາະ ເວົ້າໄປກະຊິຍາວເນາະ ເວົ້າໄປມັນກະຊິດົນ. ເອົາເນາະ ໄລຍະນີ້ຊິມອບພິເສດ ພິເສດເນາະ ໂອ້ ຕິດໜີ້ມາດົນແລ້ວ ຕິດໜີ້ທາງທີມງານເພິ່ນເນາະ ເພິ່ນຂໍວ່າ ບ່າວພອນ ຂໍເພງປາຄໍ່ໃຫຍ່ແດ່ເດີ ຕິດໜີ້ມາຫຼາຍມື້ເຕີບແລ້ວ ເພິ່ນຂໍວ່າ ບ່າວພອນເອີຍ ຂໍເພງປາຄໍ່ໃຫຍ່ແດ່ເດີ. ຢ່າວ່າເດີ ຄລິບນີ້ກະຕິດລິຂະສິດອີກເນາະ. ຊິຕ້ອງນ້ຳຕາ. ເອົາເນາະ ພວກເຮົາຈະໄປຟັງຜົນງານເພງເນາະ ເພິ່ນຂໍມາທາງຊ່ອງກະຕິກກະຕອກເນາະ ແລ້ວກະທາງຊ່ອງຢູທູບພ້ອມເດີ ບ່າວພອນຄືກັນເນາະ. ເອົາເນາະ ໄປຟັງນຳກັນເລີຍເນາະ ເພງປາຄໍ່ໃຫຍ່ ຮ້ອງໂດຍອາຈານຊຽງສະຫວັນເດີ ຫຼືວ່າໝໍລຳຊຽງ ປາຄໍ່ໃຫຍ່ ປາຄໍ່ໃຫຍ່ເນາະ. ວບ້ານວັດຖະນະທຳໃໝ່ ຮັກສາໄວ້ປະເພນີອັນດີງາມ ຕາມສູ່ແລ້ວ ອ້າຍຢາກຂໍເກັບຜູ້ສະບາຍ ມາປູກພິກໜ້າແລ້ງ ຜູ້ສາວແກ້ມແດງ ອວຍນ້ອງຈົ່ງເຫັນໃຈ ໂປດສົງສານອ້າຍບ່າວບ້ານໄກ ຜູ້ທີ່ມາເປັນເຂີຍແມ່ຕາ. ໂອ້ ເອ ໂອເດສາວທາງຄົງເອີຍ ໂອເດສາວດົງໂພສີເອີຍ ບໍ່ມີເດີ. ໂອ້ຍ ຈັ່ງຊີ້ລະ ເພງຜິດລິຂະສິດເນາະ. ບໍ່ມີທາງໂຄ້ງ ເຮົາກໍຕື່ມໃສ່ກໍໄດ້ເດີ ພໍ່ແມ່ພີ່ນ້ອງເນາະ. ສຳຄັນກໍຄືທາງທີມງານແທັກຊີເພິ່ນເດີ ແທັກຊີພາຍໃນນະຄອນຫຼວງວຽງຈັນ. ໂອ້ ເພິ່ນຮູ້ດີເດີທາງໂຄ້ງເນາະ ທາງໂຄ້ງດົງໂພສີເພິ່ນເດີ. ລອຍເອີຍ ປາຂໍ້ໃຫຍ່ມາຮອດແລ້ວ ປາຂໍ້ໃຫຍ່ມາຮອດແລ້ວ ຈັ່ງວາງຖິ້ມນັ້ນຫໍ່ເກືອ ຈັ່ງວາງຖິ້ມນັ້ນຫໍ່ເກືອ ໄດ້ເດີ ໄດ້ເດີ. ລອຍເອີຍ ສາວຜູ້ໄທນັ້ນເດີນ້ອງ ໃຫ້ນາງອົດລໍສາລ້ຽງ ເອົາຄວາຍໂສ້ໄວ້ຖ້າຫາ ຜູ້ງາມເອີຍ. ລອຍເອີຍ ບັດເທື່ອຫາມາຮອດແລ້ວ ບັດວ່າຫາມາຮອດແລ້ວ ຈັ່ງວາງຖິ້ມໄມ້ຫາກິນ ຈັ່ງວາງອ້າຍຫາກິນ ໄດ້ເດີ ໄດ້ເດີ. ຮອຍຍິ້ມພິມພາກຫວານຊ່ຳ ນ້ອງນັ້ນງາມອວຍເນື້ອເທບທິດາ ງາມຕ່ຳຫູກເກນຝ້າຍ ມາງາມຫຼາຍສາວຜູ້ໄທຄົນຕາ ງາມຊິມີເສື້ອງາມນ້ອງ. ຝົນຕົກເດີ ທາງວຽງຈັນຝົນຕົກເດີເນາະ. ເນາະ ທາງເພາະບ້ານ ບ້ານເມືອງເນາະ FC ເບິ່ງຢູ່ຕອນນີ້ເປັນຈັ່ງໃດເນາະ ຝົນຕົກບໍ່ເນາະ? ແພງເອີຍ ສາວຜູ້ໄທນັ້ນເອີຍນ້ອງ ໃຫ້ນາງອົດລໍສາຈຳ ໄວ້ກິນເກືອຕ່າງລາບໄກ່ ຜູ້ງາມເອີຍ. ລອຍເອີຍ ປາຂໍ້ໃຫຍ່ມາຮອດແລ້ວ ປາຂໍ້ໃຫຍ່ມາຮອດແລ້ວ ຈັ່ງວາງຖິ້ມນັ້ນຫໍ່ເກືອ ຈັ່ງວາງຖິ້ມນັ້ນຫໍ່ເກືອ ໄດ້ເດີ ໄດ້ເດີ. ແພງເອີຍ ສາວຜູ້ໄທນັ້ນເດີນ້ອງ ໃຫ້ນາງອົດລໍສາລ້ຽງ ເອົາຄວາຍໂສ້ໄວ້ຖ້າຫາ ຜູ້ງາມເອີຍ. ລອຍເອີຍ ບັດເທື່ອຫາມາຮອດແລ້ວ ບັດວ່າຫາມາຮອດແລ້ວ ຈັ່ງວາງອ້າຍຫາກິນ ຈັ່ງວາງຖິ້ມໄມ້ຫາກິນ ໄດ້ເດີ ໄດ້ເດີ. ຮອຍຍິ້ມພິມພາກຫວານຊ່ຳ ນ້ອງນັ້ນງາມອວຍເນື້ອເທບທິດາ ງາມຕ່ຳຫູກເກນຝ້າຍ ມາງາມຫຼາຍສາວຜູ້ໄທຄົນຕາ ງາມຊິມີເສື້ອນຳຂ້າມນ້ອງລາ ອ້າຍຢາກມາເປັນເຂີຍຜູ້ໄທ ອ້າຍຢາກມາເປັນເຂີຍຜູ້ໄທ. ເອົາເນາະ ຜົນງານເພງປາຄໍ່ໃຫຍ່ ຮ້ອງໂດຍສຽງສະຫວັນ ກະເບິດໄປແລ້ວເດີ ອາຈານ ສຽງສະຫວັນເນາະ. ສຽງຫຍັງເນາະ ໝໍລຳສຽງ ເອີ້ນອີກເທື່ອໜຶ່ງເດີ. ນະ ເພິ່ນວ່າ ປາຄໍ່ໃຫຍ່ມາຮອດແລ້ວ ລະວາງຖິ້ມເນາະ ຫໍ່ເກືອ ເຫັນໂຕຫຍັງເນາະ ເຫັນອາຫານແຊບແນວກິນແຊບລະລືມສາ ໂຕທີ່ເຄີຍກິນເຄີຍລຳບາກເຄີຍຢູ່ນຳກັນ ຄັນບໍ່ມີກະ ເຮົາກະບໍ່ມີຫຍັງກິນ ມີໂຕແຊບ ໂຕຫຍັງເນາະ ໂຕແຊບໂຕຄັກລະລືມໄປແລ້ວເດີ ໂຕທີ່ເຮົາເຄີຍອາໄສແຕ່ກີ້ມາເນາະ. ເພິ່ນວ່າ ຈັ່ງແມ່ນເປັນຕາຊັງຂະໜາດຜູ້ຍິງຈັ່ງຊີ້ເນາະ. ຜູ້ຍິງໄດ້ດີແລ້ວລືມຫຍັງເນາະ ລືມທຸກ ໄດ້ດີແລ້ວລືມຈົນ ເພິ່ນວ່ານະ. ຈັ່ງໃດກໍຂອບໃຈເດີ ທາງທີມງານເພິ່ນເນາະ ທາງເຂົາມາຄອມເມັນຂໍເພງເດີ ບໍ່ວ່າແຕ່ທີມງານແທັກຊີເນາະ ໄປໃສມາໃສກໍຕິດຕໍ່ຫາເພິ່ນໄດ້ເດີ ຕິດຕໍ່ຢູ່ໃນຄອມເມັນພີ້ແຫຼະ. ທັງສອງສາມຄອມເມັນເພິ່ນຂໍມາຕິດໆນີ້ນະ ມື້ນີ້ຈັ່ງໄດ້ມາເປີດໃຫ້ເດີ. ຈັ່ງໃດກໍຂໍໂທດຂໍອະໄພເນາະ ທາງດ້ານທີມງານແທັກຊີເພິ່ນວ່າ. ເອົານະ ຂອບໃຈຫຼາຍເດີ FC ເນາະ ເບິ່ງແຕ່ຕົ້ນຈົນຈົບເນາະ.